ພີ່ນ້ອງເອີຍ. ໄມ້ນີ້ກໍຫຼັງຈາກທີ່ວ່າເພິ່ນບັກລົງ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນບັກລົງແລ້ວ ເພິ່ນປະໄວ້ນີ້ກ່ອນ. ໃຫ້ໃບມັນຍຸບກ່ອນເນາະ. ໂດຍ. ໃບມັນຍຸບມັນຫ່າວ ແລ້ວກະມົດແດງມັນຈະອອກໄປເອງຊີ້ນະ. ຄືຕອນນີ້ຕ້ອງບໍ່ໄດ້ເລີຍ ພີ່ນ້ອງເອີຍ. ອໍ ຂຶ້ນຢູ່ສູງນີ້ມົດແດງເນາະ. ໂດຍ ຢູ່ຊຽງສູງແຮງຫຼາຍ ຍາມມັນ ຍາມໄຂ່ເປີເຊັນ. ເຈົ້າໄປຫາຕໍ່ຢູ່ບໍ່? ໂດຍ. ຕອນນີ້ຄືເຫັນບໍ່ຈິດເອົາເງິນໃຫ້. ໂດຍ. ຜູ້ໃຫຍ່ມາທາງໃດ? ທາງ ມີຂ່າວດີເດ້ເນາະ. ແມ່ຫຍັງ ຈັກແມ່ນຫຍັງ ລືມຊື່ແລ້ວ. ເພິ່ນຝາກເງິນມາໃຫ້ບໍ່? ໂດຍ. ເພິ່ນຝາກເງິນກັບຂະໜົມ. ເພິ່ນຝາກມາໃຫ້ບໍ່? ໂດຍ. ໂອ້ ເພິ່ນເອົາໃຫ້ເທົ່າໃດ? 1000. 1000 ບໍ່? ໂດຍ. ໂອ້ ໄດ້ 1000 ພີ່ນ້ອງເອີຍເນາະ. ໂອ້ ເກັບໄວ້ເດີນ້ອງເດີ. ໂດຍ. ເກັບໄວ້ໃຊ້ຈ່າຍຍາມນັ້ນແຫຼະ. ຄືເວົ້າຫັ້ນແຫຼະພີ່ນ້ອງ ເກັບໄວ້ໃຊ້ຈ່າຍເຮົາເອງນີ້ແຫຼະ ຍາມເຮົາຈຳເປັນວ່າຊັ້ນຊະ. ເປັນຈັ່ງໃດ ຢາກກິນລາບຊີ້ນມື້ນີ້? ເອີ ອີ່ມຄັກຂະໜາດ. ໂອ້ຍ ພີ່ນ້ອງເອີຍເນາະ. ນັ່ງບໍ່ຄ່ອຍ ເປັນລຸກຍາກວ່າ ໂອ້ຍ ລຸກຈົນບໍ່ໄດ້. ໂດຍ. ກິນຊີ້ນນີ້ຈົນລຸກບໍ່ໄດ້. ໂດຍ ເອົາຫຼ້າ ພີ່ນ້ອງເອີຍເນາະ. ໂພດໂພ. ເອົາ ຫຼັງຈາກທີ່ບັກໄມ້ລົງແລ້ວ ພີ່ນ້ອງເອີຍເນາະ ມິດຊ່ວຍມ້ອຍບາດນີ້ ມິດຊ່ວຍມ້ອຍບາດນີ້ ພີ່ນ້ອງເອີຍ ເບິ່ງແດ່ເນາະ ເມືອເບິດແລ້ວ ພີ່ນ້ອງເອີຍ ແປນຈ່າງປ່າງເນາະ. ຍັງເຫຼືອແຕ່ບໍ່ແຊນບາດນີ້ ຍັງບໍ່ທັນໄດ້ກັບ ພີ່ນ້ອງເອີຍ. ບ່າວຄຳຫຼ້າມາພີ້ ຊິຖາມເຈົ້າກ່ອນຂໍ້ໜຶ່ງ. ນີ້ຄືອັນນັ້ນນະບາດນີ້ ແປງຮ່າງນະບາດນີ້ ແປງຮ່າງນະ. ສະບາຍດີກ່ອນ. ສະບາຍດີ. ສະບາຍດີທາງຄຳຫຼ້າ ໄປປ່ຽນຊຸດມາໃໝ່ລະບາດນີ້. ໂດຍ. ອໍ ອາບນ້ຳຮຽບຮ້ອຍ. ອາບນ້ຳຮຽບຮ້ອຍ. ມັນຮ້ອນບໍ່? ໂດຍ. ຄາຍບໍ່? ມັນຄາຍແດ່. ຕັດໄມ້ບັ້ນສາມທ່ອນເນາະ ສາມປາກເນາະ. ໂດຍ. ພີ່ນ້ອງເອີຍ ໄປນັ່ງຢູ່ຫັ້ນໄປໄດ້ໄປ ນັ່ງຢູ່ໝ່ອງເສົານີ້ ໝ່ອງເສົານີ້ ຊິຖາມມັນເລື່ອງໄມ້ເລື່ອງຕອກຕົວນີ້ແຫຼະ ພີ່ນ້ອງເອີຍ. ໂອ້ ເປັນນ້ຳມັນເນາະ ຄຳຫຼ້າເນາະ. ໂດຍ. ຄືວ່າໄມ້ຍາງອີ່ຫຼີເນາະ. ໂດຍ. ໄມ້ບໍ່ໃຫຍ່ ແຕ່ວ່າມັນສູງເນາະ. ໂດຍ. ຈັກປີແລ້ວໄມ້ຕົວນີ້? ຢູ່ ເຮັດດົນເຕີບແລ້ວ. ມັນຊິສູງຂຶ້ນໄປກ່ອນ ແລ້ວມັນຈັ່ງຊິຂະຫຍາຍໂຕອອກບາດນີ້ເນາະ. ໂດຍ. ລອງບໍ່? ບໍ່ ຂີດໃສ່ກະຢ່າ ມັນຊິໄປໄໝ້ວ່າກະໄດ້. ໄດ້ ບໍ່ແຊນ ໄໝ້ໄດ້. ຖ້າເບິ່ງເດີ ບໍ່ແຊນ ບໍ່ເຊື່ອ ກຶກເກະ. ເປັນຫຍັງລະບາດນີ້? ເຫັນວ່າເຂົ້າສະບາຍກະແຮງກັດເອົາ ກັດເອົາ. ມະແລງກົບບໍ່? ໂດຍ. ມັນໄປຈູດບ້ານ ມັນຊິໄປໄໝ້ວ່າກະໄດ້ ມັນລົມແບບນີ້. ບໍ່ຈູດມັນກະຢ່າ ຢ່າແລ້ວ ໄປ ມົດແດງບໍ່? ມົດແດງ. ເອົ້າເຮີ້ຍ ເກີບຂ້ອຍກະສີບເກີບຂ້ອຍບັດນີ້. ມົດແດງ ມົດແດງ ເຈັບເດ້. ໂດຍ ເອົາ ນັ່ງຢູ່ຫົວໂພນນັ້ນແຫຼະ ຄຳຫຼ້າ. ແລ້ວລູກຊາຍໄປທາງໃດລະ? ໄປຫຼິ້ນນຳເຂົາເຈົ້າ. ໄປແລ້ວບໍ່ບາດນີ້? ໂດຍ. ວ່າຊິມານັ່ງຢູ່ນີ້ບັດບໍ່ໄດ້ອີກເນາະ ຄຳຫຼ້າ. ໂດຍ ບໍ່ໄດ້. ມົດແດງກັດບໍ່? ມົດແດງ. ເຮັດໃດກະໂພນນີ້ແຫຼະ. ເນາະ ກະຢ່າພີ່ນ້ອງເອີຍເນາະ ດຽວຊິ ນີ້ນັ່ງຢູ່ໂພນນີ້ ເອົ້າ ມັນອັນນັ້ນໃໝ່ຕົວນີ້. ໂດຍ. ມັນຈອດກັນອີກແລ້ວ ຈອດອີກແລ້ວ. ໂທ້ ດຽວຕັ້ງກ້ອງ ຂໍອະນຸຍາດຕັ້ງກ້ອງໄວ້ກ່ອນຄາວໜຶ່ງ. ນີ້ຄຳຫຼ້ານັ່ງຢູ່ຫັ້ນແຫຼະ ພີ່ນ້ອງເອີຍ. ໂທ້ ນັ່ງ ນັ່ງ ອຶບ ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຕອນແລງໆເນາະ. ໂດຍ. ຊ່ວງຈັກໂມງວະຕອນນີ້? ໂອ້ ຊ່ວງ 6 ໂມງແລ້ວເດ້ ຄຳຫຼ້າ ຊິຄ່ຳແລ້ວເນາະ. ໂດຍ. ຕອນນີ້ກະ ປະມານຄ່ຳ 7 ໂມງພຸ້ນມືດ. ຕອນນີ້ກະຫຼາຍຄູ່ຫຼາຍຄົນກະເມືອເບິດແລ້ວ ພີ່ນ້ອງເອີຍເນາະ ຍັງແຕ່ບໍ່ແຊນ. ໂດຍ. ພໍດີວ່າຈິດເພິ່ນກະເມືອກ່ອນແລ້ວ ເພາະວ່າເພິ່ນ ຫຍັງເກາະ ຄືວ່າໄຫຼເພິ່ນ ໄຫຼເພິ່ນເພ ໄຫຼເພິ່ນເພແລ້ວ ເພິ່ນມາຊື້ໄຫຼໃໝ່ແຫຼະ ເພິ່ນຊິເມືອຫາຊ່າງມາປ່ຽນໄຫຼໃຫ້ເນາະ. ໂດຍ. ຖ້າເຮົາບໍ່ປ່ຽນກໍບໍ່ມີນ້ຳໃຊ້ໄດ໋ພີ່ນ້ອງເອີຍ. ໄມ້ນີ້ກໍຫຼັງຈາກທີ່ວ່າເພິ່ນບັກລົງພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເພິ່ນບັກລົງແລ້ວ ເພິ່ນປະໄວ້ນີ້ກ່ອນ. ໃຫ້ໃບມັນຍຸບກ່ອນເນາະ. ໂດຍ. ໃບມັນຍຸບມັນຫ່າວແລ້ວກະມົດແດງມັນຈະອອກໄປເອງຊີ້ນະ. ຄືຕອນນີ້ຕ້ອງບໍ່ໄດ້ເລີຍພີ່ນ້ອງເອີຍ. ອໍ ຂຶ້ນຢູ່ສູງນີ້ມົດແດງເນາະ. ໂດຍ ຢູ່ສູງແຮງຫຼາຍ ຍາມມັນ ຍາມໄຂ່ບໍ່ແຊນ. ເຈົ້າໄປຫາຕໍ່ຢູ່ບໍ່? ໂດຍ ຫາຕໍ່ຢູ່ນະ. ຫາເທື່ອລະເຄິ່ງໂລກໍມີ ເທື່ອລະໂລກໍມີ ໂລປາຍ. ເອົາເລີຍ ຜົມກໍຄືຫຍອງເທື່ອ ເບົາ ເບິ່ງ ມັນຄືແບບ ຂໍອະນຸຍາດນຳກ່ອນພີ່ນ້ອງເອີຍເນາະ. ໂອ້ ມີບີໄດ້ນີ້ ເວົ້າ ຂໍອະນຸຍາດນຳເດີພີ່ນ້ອງເດີ. ຫວີຜົມກ່ອນແປັບໜຶ່ງ ມັນພໍດີນອນຢູ່ຕຽງນະ ມັນພໍດີມັນແບບຫົວຫຍອງ ຄັນຊິເວົ້າໄດ້ກໍໄດ້. ໝູນກະຕຸກ. ຮະ? ໝູນກະຕຸກບໍ່? ເອີ ໝູນກະຕຸກ ມັນແຕກ. ເນາະ ພີ່ນ້ອງເອີຍ ຂໍອະໄພນຳຫຼາຍໆ. ບີກໍພົກໄວ້ຕິດຖົງຕະຫຼອດ ສ່ຳຜູ້ຍິງ. ໄປໄດ້ມື້ເຊົ້ານີ້ ຄືເຫັນບ່າວຈິດເອົາເງິນໃຫ້? ໂດຍ. ຜູ້ໃຫຍ່ມາທາງໃດ? ທາງ ມີຂ່າວດີເດ້ເນາະ. ຈັກແມ່ນຫຍັງ ລືມຊື່ແລ້ວ. ເພິ່ນຝາກເງິນມາໃຫ້ບໍ່? ໂດຍ ຝາກເງິນກັບຂະໜົມ. ເພິ່ນຝາກມາໃຫ້ບໍ່? ໂດຍ. ໂອ້ ເພິ່ນເອົາໃຫ້ເທົ່າໃດ? 1,000. 1,000 ບໍ່? ໂດຍ. ໂອ້ ໄດ້ 1,000 ພີ່ນ້ອງເອີຍເນາະ. ໂອ້ ເກັບໄວ້ເດີນ້ອງເດີ. ໂດຍ. ເກັບໄວ້ໃຊ້ຈ່າຍຍາມນັ້ນແຫຼະ. ຄືເວົ້ານັ້ນແຫຼະພີ່ນ້ອງ ເກັບໄວ້ໃຊ້ຈ່າຍເຮົາເອງນີ້ແຫຼະ ຍາມເຮົາຈຳເປັນວ່າຊັ້ນຊະເນາະ. ເພາະວ່າຄືທີມງານນີ້ກະບໍ່ໄດ້ເຂົ້າມາຕະຫຼອດເດ້ພີ່ນ້ອງເອີຍເນາະ. ຊ່ວງນີ້ນະທ່ຽວຢູ່ ຊ່ວງໃນລະຫວ່າງທີ່ເຮົາດຳເນີນການໃຫ້ຄຳຫຼ້າຢູ່ນີ້ພີ່ນ້ອງເອີຍເນາະ ລອງທ່ຽວເນາະ. ເຮົາກໍພະຍາຍາມຈະໃຫ້ເພິ່ນແລ້ວເຮືອນແລ້ວຊານນັ້ນແຫຼະເນາະ. ຫຼັງຈາກນັ້ນໄປ ສົມມຸດວ່າແລ້ວເຮືອນແລ້ວຊານຮຽບຮ້ອຍໄປແລ້ວ ມັນກະຊິຫ່າງໆຊີ້ນະ. ແລ້ວມັນຈະບໍ່ໄດ້ຄ່ອຍໄດ້ເຂົ້າມາປານໃດຊີ້ນະພີ່ນ້ອງເອີຍເນາະ. ດົນໆຈັ່ງໄດ້ມາເທື່ອໜຶ່ງ. ມີແຕ່ວ່າເຮົາ ຍາມຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ ເຮົາກໍເກັບອອມໄວ້ເນາະ. ໂດຍ. ເອົາໄວ້ໃຊ້ຈ່າຍໃນຈຳເປັນພີ່ນ້ອງເອີຍ. ເງິນຄຳຫາຍາກເດ້ເນາະ. ໂດຍ. ກໍວ່າໄປຮັບຈ້າງເຂົາເຈົ້ານີ້ ຢູ່ຫຼາຍມື້ແລ້ວ ເພື່ອຈະໄດ້ເງິນບໍ່? ເງິນ 1,000 ວ່າ ບໍ່ໄດ້ທຳມະດາ. ໂດຍ. ເຮັດເບິດມື້ເບິດເວັນ. ເບິດມື້ເບິດເວັນ ລາງເທື່ອເກີນເວລາກໍມີ. ກໍໄດ້ສ່ຳເກົ່າ. ໄດ້ສ່ຳເກົ່າ. ໂອ້ຍ ເກີນເວລາກໍເພິ່ນແບບ ເພິ່ນນັ້ນເພິ່ນກໍຕື່ມ. ຕື່ມເລັກນ້ອຍເນາະ. ໂດຍ. ເພິ່ນກໍຕື່ມບໍ່ຫຼາຍພີ່ນ້ອງເອີຍເນາະ. ໂດຍ. ຕື່ມເລັກນ້ອຍ ວ່າແລ້ວກໍເພິ່ນກໍໃຫ້ຢູ່ເນາະ. ໂດຍ. ແຕ່ວ່າເຮົາກໍຕ້ອງໄດ້ເຮັດວຽກເຮັດງານພີ່ນ້ອງເອີຍ. ຄືໃນຊ່ວງນີ້ກໍນີ້ແຫຼະ ວ່າຄຳຫຼ້າເພິ່ນກໍບໍ່ໄດ້ໄປທາງໃດ ບໍ່ໄດ້ໄປຮັບຈ້າງອີ່ຫຍັງດອກພີ່ນ້ອງເອີຍ ເພາະວ່າຄືຮູ້ຫັ້ນແຫຼະ ເພາະວ່າຫຼາຍຄູ່ຫຼາຍຄົນມາເດ້ ມາໄປບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂດຍ. ຊ່ວງນີ້ກໍຫຼາຍຄົນກໍມາເລື້ອຍໆເນາະ. ເອີຍ ໂດຍ ຄືມາແຕ່ເຊົ້າ ເອີຍ ມາແຕ່ເຊົ້າ ຄືມາທຸກມື້ອະນະ. ເວົ້າຜິດແຫຼະ ແຕ່ລະຄົນນະກະມາທຸກມື້ນະ ແຕ່ລະຄົນມາຢ້ຽມມາຢາມ ມາຖາມຂ່າວຖາມຄາວທຸກມື້ຫັ້ນແຫຼະພີ່ນ້ອງເອີຍເນາະ. ຊ່ວງນີ້ກໍໄດ້ມີແຕ່ວ່າຢູ່ເຮືອນຊະກ່ອນເນາະ ຄຳຫຼ້າເນາະ. ໂດຍ. ເປັນຈັ່ງໃດຊະ ເລື່ອງຫ້ອງນ້ຳຫ້ອງໃນເດ? ຫ້ອງນ້ຳຫ້ອງໃນກໍວ່າບືນບໍ່ຮືວ່າ ເພິ່ນຊິເອົາສັ່ງເຄື່ອງເຂົ້າມາ. ໂອ້ ອັນນີ້ນະງົບທາງບ່າວບອດບໍ່? ບ່າວບອດ. ບ່າວບອດເພິ່ນມາແຈ້ງເຈົ້າແລ້ວ? ໂດຍ ແຈ້ງແລ້ວ. ໂອ້ ບາດນີ້ນະເພິ່ນຊິເອົາທໍ່ມາໃຫ້ບໍ່? ສັ່ງທໍ່ເຂົ້າມາ? ໂດຍ. ໂອ້ ທັງທໍ່ທັງແຮ່ ແບບມີແຮ່ແບບຫ້ອງນ້ຳແບບກໍ່. ໂດຍ. ແລ້ວກໍໄມ້ນີ້ເດ້ຊະນ້ອງ ໄມ້ນີ້ກໍເພິ່ນຊິອັນນັ້ນບໍ່? ຈັກ ກໍວ່ານີ້ ຈັກເພິ່ນຊິໃຫ້ໄປເລີຍ. ຄືໄດ້ຍິນວ່າເພິ່ນຊິເລື່ອຍເອົາເລີຍບໍ່? ໂດຍ. ບ່າວບອດຊິເອົາເລີຍແມ່ນບໍ່? ເລື່ອຍນີ້ເພິ່ນເລື່ອຍ ເພິ່ນເລື່ອຍບໍ່ຢາກຄັກປານໃດນະ. ຫື? ຂຸດກໍໄດ້ບໍ່? ເອົ້າ ມັນກໍເປັນ ເລື່ອຍບໍ່ງາມໃດ. ມັນກໍໄດ້ຢູ່ແລ້ວຫວາ. ມັນກະອີ່ຫຍັງວະ ຄືເວົ້າແຫຼະພີ່ນ້ອງເອີຍ ມັນ ເພິ່ນເລື່ອຍບໍ່ຢາກງາມ. ມັນຄືວ່າເລື່ອຍແບບ ມັນຕ້ອງເບິ່ງກ່ອນ. ໂດຍ. ເພິ່ນບໍ່ໄດ້ເຮັດເປັນບໍ່ ກ່ຽວກັບຈັກອະ? ເພິ່ນເຮັດຢູ່ ແຕ່ເພິ່ນເລື່ອຍບໍ່ງາມ. ມີແຕ່ຕັດຢ່າງດຽວ. ໂດຍ. ເລື່ອຍບໍ່ງາມປານໃດ. ກໍຖ້າເບິ່ງວ່າເພິ່ນເລື່ອຍອອກມາກ່ອນເນາະ. ໂດຍ. ມັນຕ້ອງຫັກ ມັນຕ້ອງຫັກອີ່ຫຍັງ ວ່າເຮົາຕັດກັບເຮົາເລື່ອຍນີ້ ມັນເປັນຄົນລະແບບເດ້ພີ່ນ້ອງເນາະ. ໂດຍ. ຖ້າວ່າເຮົາປັບແຂ້ວເລື່ອຍໃສ່ບໍ່ໄດ້ນີ້ ມັນຈະບໍ່ງາມ. ບໍ່ກ່ຽວ. ຫື? ແບບກ່ຽວນຳເຮົາຄຶ່ງເລື່ອຍບໍ່ໄດ້. ເອົ້າ. ມັນເລື່ອຍມັນຊິຍາກກວ່າ. ມັນກະຮອຍມັນຄືກັນ ມັນກະເປັນຮອຍເດ້. ຮອຍຄືກັນ ແຕ່ມັນ ເຮົາຄຶ່ງຈັກບໍ່ໄດ້ ມັນຊິຄົດ. ມັນກະ ເຮົາຕ້ອງທ່ຽງໆ ຫັ້ນນະ ມືເຮົານະ. ໂດຍ. ເວລາເຮົາຈັບ ຈັບ ເລື່ອຍນີ້ມັນຕ້ອງໃຫ້ທ່ຽງເລີຍ ບໍ່ທ່ຽງມັນເລື່ອຍຍາກ. ບໍ່ເປັນກໍໄດ້ ມັນຍາກ ມັນຈະຄືງູຂີ້ຂຽດນີ້ແຫຼະ ຍາກ ບໍ່ແຊນ. ເອີຍ ຈັບຄືຢູ່ ຄືງູຂີ້ຂຽດນີ້ແຫຼະ. ມັນຢາກຫາວ ມັນຢາກຫາວ ມັນຢາກຫຍັງ? ມັນຢາກຄົດ. ມັນຢາກຄົດບໍ່? ໂດຍ. ມັນຢາກຄົດກະອັນໃດພີ່ນ້ອງ ກໍຈັ່ງເບິ່ງໄປ ບາດນີ້ວ່າເພິ່ນຊິເລື່ອຍແບບໃດ ອີງຕາມເພິ່ນຄຸຍກັນນັ້ນແຫຼະເນາະ ເພາະວ່າ ໂດຍ. ທາງບ່າວບອດເພິ່ນອາດຈະແຈງເລື່ອງຫ້ອງນ້ຳພີ່ນ້ອງເອີຍເນາະ. ຂຸດໄດ້ແລ້ວບໍ່? ພໍແລ້ວ. ຂຸດ ຍັງຂຸດເລິກພໍແລ້ວ ຍັງໄປອັນນັ້ນຂຶ້ນ ຊວດຂຶ້ນນະ. ໂດຍ. ແຕ່ວ່າພໍແລ້ວເນາະ. ໂດຍ. ໂອ້ ພໍແລ້ວພີ່ນ້ອງ ແຕ່ວ່າຂຸດເລິກພໍແລ້ວ ແຕ່ວ່າຍັງບໍ່ໄດ້ຊວດໄດ້ຂຶ້ນຫັ້ນເນາະ. ໂດຍ. ທໍ່ມາ ທໍ່ມາແລ້ວກໍເອົາລົງເນາະ. ໂດຍ ທໍ່ມາລົງ. ທໍ່ມາແລ້ວກໍເອົາລົງ. ໂດຍ. ຕິດຕາມເບິ່ງນຳກັນນັ້ນແຫຼະພີ່ນ້ອງເອີຍເນາະ. ເລື່ອງເຮືອນເລື່ອງຊານນີ້ກະ ທາງບ່າວແສນກໍຍັງບໍ່ທັນໄດ້ມີງົບເຂົ້າມາເພີ່ມເຕີມດອກພີ່ນ້ອງເອີຍເນາະ. ມີຕັ້ງແຕ່ 7,000 ທີ່ວ່າມາແຈ້ງເຈົ້າໄວ້ມື້ນັ້ນແຫຼະນ້ອງເອີຍ. ໂດຍ. ແຕ່ວ່າກໍຍັງບໍ່ທັນໄດ້ມີງົບເຂົ້າມາເພີ່ມເຕີມອີກພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ມີງົບເຂົ້າມາເພີ່ມເຕີມອີກ ກະຕິດຕາມເບິ່ງນຳກັນນັ້ນແຫຼະເນາະ ວ່າເຮົາຊິເຮັດໄປໄດ້ສ່ຳໃດພີ່ນ້ອງເອີຍເນາະ. ເລື່ອງແລ້ວໄວຫຼືແລ້ວຊ້ານີ້ກະຂຶ້ນຢູ່ກັບງົບປະມານເນາະ. ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ເພິ່ນຢາກຊ່ອຍ ກະແລ້ວໄວພີ່ນ້ອງເອີຍເນາະ. ຖ້າວ່າບໍ່ມີກະ ນານ ກະດົນເນາະ. ໂດຍ. ກະຖືວ່າອີງຕາມຄຳຫຼ້າແຫຼະເນາະ ຄຳຫຼ້າເນາະ. ໂດຍ. ຖ້າວ່າ ໂດຍ ບໍ່ມີເບິດແຕ່ເທົ່ານີ້ກະ ເຮົາກະມີບຸນໄດ້ຊ່ຳນີ້ເນາະ. ໂດຍ. ກະມີບຸນແຕ່ຊ່ຳນີ້ພີ່ນ້ອງເອີຍເນາະ. ເພິ່ນຍັງວ່າແຂ່ງລົດ ແຂ່ງເຮືອ ແຂ່ງໄດ້ ແຂ່ງບຸນວາສະໜານີ້ກະ ມັນກະແລ້ວແຕ່ເນາະ. ໂດຍ. ຖ້າວ່າເຮົາກະພະຍາຍາມຫັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າໄດ້ກະດີໃຈນຳນ້ອງເພິ່ນ ເພາະວ່າມັນກະ ຕອນນີ້ກະມີເສົາໃຫ້ເດ້ເນາະ. ໂດຍ. ຕອນນີ້ກະມີງົບເສົາແລ້ວເດ້ພີ່ນ້ອງ ເພາະວ່າມັນກະ ວຽກເຮົາກະຍັງບໍ່ທັນໄດ້ສ້າງເຮືອນສ້າງເສົາມານະ ຄືທີ່ວ່າ ເພິ່ນດຳເນີນປານໃດ. ແມ່ນ ມັນຄາຝົນ. ແມ່ນ ມັນຄາຝົນ ຄືຮູ້ແຫຼະ ຊ່ວງກີ້ນີ້ກະຝົນມັນຕົກ ດິນແຊະໆ ມັນກະເຮັດຫຍັງບໍ່ໄດ້ເນາະ. ໂດຍ. ເຮົາກະໄດ້ແຕ່ມາຖ່າຍມາໃຫ້ພີ່ນ້ອງເບິ່ງຫັ້ນເນາະ ກະເຮັດຫຍັງໄປຫຼາຍກວ່າຫັ້ນບໍ່ໄດ້ພີ່ນ້ອງເອີຍ. ກະຕິດຕາມໄປທີລະຂັ້ນທີລະກ້າວຫັ້ນແຫຼະເນາະ ເພາະວ່າເຝົນກຳລັງຢຸດຕົກນີ້ໄດ໋ພີ່ນ້ອງ ປະມານສອງສາມມື້ເນາະ. ສາມມື້. ໃຫ້ທາງແມ່ປ້າລາວແລ້ວເດ້? ແລ້ວລະ. ດຳແລ້ວເບິດເລີຍນີ້ບໍ່? ໂດຍ. ດຳບໍ່? ດຳນານະ. ຍັງຢູ່ທົ່ງພຸ້ນທົ່ງນີ້ແລ້ວແຫຼະ. ຍັງຢູ່ພຸ້ນຊາວໄຮ່ ບໍ່ອີກ. ເຮືອນລາວ ເຮືອນລາວແລ້ວເນາະ ເຮືອນລາວເນາະ. ແລ້ວແລ້ວ ເຮືອນ ໂອ້ ແລ້ວວານນີ້ ແລ້ວຄັກເບິດເລີຍ ຄັກແນ່ບາດນີ້ ຄັກເບິດເລີຍ. ໂດຍ. ໃສ່ບານຍັງຄັກແນ່. ໂດຍ. ໂອ້ ຄັກແລ້ວຊະເນາະ. ໂດຍ. ເອົາແຫຼະ ນັ່ງໄປນັ່ງມາບໍ່ແລະຊ່ອງບາດນີ້ພີ່ນ້ອງເນາະ. ໂດຍ. ແມ່ນບໍ່ລະຄຳດ່າເຮົາບາດນີ້ ຕິກໄປພຸ້ນນີ້ ແລະຊ່ອງກໍໄດ້ພີ່ນ້ອງເອີຍ. ໂອ້ຍເນາະ ເຫຼືອມຕາແລ້ວ. ໂທ້ ຄືຍັງຕ້ອງບໍ່ໄດ້ພີ່ນ້ອງເອີຍເນາະ ຕົ້ນໄມ້ຕົ້ນຕອກນີ້ກໍລົ້ມລົງມາແລ້ວກໍມັນຍັງຕ້ອງບໍ່ໄດ້. ໃຜຊະນະມານະ? ນ້ອງ. ຜາເຮົາກໍຍັງບໍ່ໄດ້ຂັງເລີຍພີ່ນ້ອງເອີຍ. ໃຊ້ມັນ ເຮົາຍັງດຳນາຢູ່ບໍ່? ພໍ່ເລີດຳນາພໍ່. ດຽວລາວຊິລົງມາເຮັດ. ທາງເພິ່ນຍັງດຳນາຢູ່ພີ່ນ້ອງເອີຍ. ໂດຍ. ຜູ້ເຮືອນຫຼັງນີ້ກໍງາມເດ້ພີ່ນ້ອງເອີຍເນາະ. ປີໜ້າບໍ່? ຮະ? ປີໜ້າບໍ່ເພິ່ນຊິຂຶ້ນ ເພິ່ນວ່າໂທມາ. ບໍ່? ໂດຍ. ແອ່ນຫຼິ້ນດຽວຢູ່. ຊ່າງຢູ່ໃສເຮັດນີ້ຄຳລະ? ຊ່າງຢູ່ບ້ານ. ຊ່າງຢູ່ບ້ານບໍ່? ໂດຍ. ໄວທັນໃຈ ໄວ ໄວເນາະ. ໂດຍ. ແຕ່ວ່າມັນຄືເບິ່ງແບບແປກໆ ເພິ່ນຄືເຮັດແບບນີ້ນະ ໝ່ອງນີ້ມັນນີ້ ມັນຄືເປັນແນວນີ້ຫວາ? ເຂົາມັກແນວນີ້ເດ້. ໝວດຂອງເພິ່ນແນວນີ້ບໍ່? ໂດຍ ໝວດແນວນີ້ ມັກແນວໃດ ເພິ່ນເຮັດໃຫ້ແນວນັ້ນ. ພີ່ນ້ອງເອີຍ ມັນຈະເປັນວັກຢູ່ໝ່ອງນີ້ນະເນາະ. ປົກກະຕິມັນຊິຊື່ໄປເລີຍເນາະ. ໂດຍ. ພີ່ນ້ອງເອີຍ ອີງຕາມຜູ້ມັກຄືວ່າແຫຼະເນາະ. ມັນຊິແວັກອອກມານີ້ ຍັງຊິເອົາແວັກອອກພີ້ອີກບໍ່? ເພິ່ນຊິແວັກພຸ້ນ ຂ້າງມັນອອກເນາະ. ໂດຍ ເພິ່ນຊິເກາະຕໍ່ອີກເຮືອນໄຟ. ເພິ່ນມີແຜນຊິເຮັດຕໍ່ອີກຢູ່ເນາະ. ໂດຍ. ໂທ້ ເປັນຈັ່ງໃດ ຢາກກິນລາບຊີ້ນມື້ນີ້? ໂອ້ ອີ່ມຄັກຂະໜາດ. ໂອ້ຍ ພີ່ນ້ອງເອີຍເນາະ. ນັ່ງບໍ່ຄ່ອຍ ມັນລຸກຍາກວ່າ ໂອ້ຍ ລຸກຈົນບໍ່ໄດ້. ໂດຍ. ກິນຊີ້ນນີ້ຈົນລຸກບໍ່ໄດ້. ໂດຍ ເອົາຫຼາຍ ພີ່ນ້ອງເອີຍເນາະ ໂພດໂພ. ພໍດີເລີຍ ເຮັດນາບັດນີ້ພໍດີເລີຍ ຂາຍເຄື່ອງ. ແມ່ນ ຕໍ່ໜ້າຕໍ່ໃນ. ຕໍ່ໄປເນາະ. ໂດຍ. ຕໍ່ໄປກໍຂາຍເຄື່ອງຂາຍຂອງຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ເປັນຈັ່ງໃດ ນອນກາງຄ່ຳກາງຄືນ? ສະບາຍດີ ດີຢູ່. ມື້ຄືນນີ້ແມງງອດໃສ່ຈາບ. ປ້າ. ອະໄລ ແມງງອດຕອດມືບໍ່? ມັນໄຕ່ຂຶ້ນມາ ນຶກວ່າມັນຫຍັງປັດ ແມງງອດແທ້ໆວ່າຄິດ ປັດແຮງໆ ປັດແຮງກໍບໍ່ທົນ ໃສ່ຕັບໂລດ. ໂອ້ ໃສ່ ໃສ່ເບິ່ງກະ ໃສ່ນີ້ເດ້. ບໍ່ໄດ້ ຍັງຄັນ ບໍ່ໄດ້ເຈັບໂດນບໍ່? ບໍ່ໄດ້ເຈັບ. ພີ່ນ້ອງເອີຍເນາະ ພາກັນເຮັດຫຍັງກັນລະ? ບໍ່ເຮັດລະ ບໍ່ເຮັດ. ໂອ້ຍເນາະ ພາກັນຫຼິ້ນ ເພິ່ນມີໝູ່ເດ້ມື້ນີ້ເນາະ. ໂດຍ. ໄປ ຍ່າງໄປເບິ່ງອັນນັ້ນຄຳລະ ຫ້ອງນ້ຳຊະກ່ອນ. ຖືວ່າໄດ້ຕາມເປົ້າໝາຍຢູ່ເນາະ. ໂດຍ. ຄຳລະ ອັນໄມ້ເຮົາລົງນີ້ນະພີ່ນ້ອງ ຕອນແລກວ່າຊິບັກລົງອັນນີ້ແຫຼະນີ້ ທາງລົງທາງພີ້ແຫຼະພີ່ນ້ອງເອີຍ ເພາະວ່າລົງທາງນີ້ຍັງຊິອອກຍາກຢູ່ເຮົາເນາະ. ໂດຍ. ກົກຍາງພີ່ນ້ອງເອີຍ ໄມ້ຍາງງ່າເພິ່ນກໍ ໂອ້ໂຕ ຫຼາຍຂະໜາດ. ເລິກພໍດີບໍ່ ເລິກ? ພໍດີບໍ່ເຊນ? ຂຸດນີ້ພໍດີແລ້ວເນາະ. ໂດຍ. ໂອ້ ເລິກເຕີບເດ້ ຄຳຫຼາຍ ບໍ່ໄດ້ຕື້ນເດ້ນີ້ ສາມທ່ອນເຕັມໆເລີຍແມ່ນບໍ່? ໃຫ້ມັນລື່ນ 20 ເຊັນ. ໃຫ້ມັນລື່ນ 20 ເຊັນ ເພາະວ່າເຮົາປິ່ນໜ້າໄປທາງໃດນີ້? ປິ່ນໜ້າໄປຊີ້ ຮະ? ອອກພີ້ເລີຍ. ປິ່ນໜ້າອອກຊີ້. ໂດຍ. ປິ່ນໜ້າອອກພີ້ບໍ່? ໂດຍ. ເພາະວ່ານີ້ທາງຫຼັງມັນນັ້ນເນາະ. ໂດຍ. ນີ້ຫຼັກແຫຼນພີ່ນ້ອງເນາະ ຕົງໄປນີ້ ກໍຍັງບໍ່ທັນໄດ້ມີຮົ້ວໃດພີ່ນ້ອງເອີຍເນາະ ບ້ານຄຳຫຼ້າກໍໄດ້ ຍັງບໍ່ມີຮົ້ວມີແຄ ຄັນຊິປູກຝັງຫຍັງກໍຍັງຍາກຢູ່. ຍາມແລ້ງນີ້ແຮງງົວຫຼາຍເດ້ ຍາມແລ້ງເນາະ ເຂົາເຈົ້າປ່ອຍເນາະ. ຍາມແລ້ງຫຼາຍ. ຫຼາຍແມ່ນບໍ່? ໂດຍ. ຍາມແລ້ງນີ້ຫຼາຍພີ່ນ້ອງເອີຍ. ບໍ່ຮັກບໍ່ປານໃດ ມັນຫຼາຍກໍມັນໄກ່ມັນມາກິນນ້ຳໜອງສະເຂົານີ້. ແຕ່ເກົ່າເພິ່ນປູກຫຍັງຊະ ຄຳຫຼ້າຢູ່ນີ້ນະ? ປູກກໍເຮັດໄປນັ້ນແຫຼະ ຄຳບໍ່ກັນບໍ່ມີຫຍັງ. ເພິ່ນປູກຫຍັງ? ເພິ່ນປູກມັນບໍ່ ຫຼືວ່າປູກຫຍັງ? ປູກມັນແຕ່ເກົ່າ. ກໍວ່າຢາກເຮັດປູກພິກປູກນັ້ນແຫຼະເບິ່ງ. ສົມມຸດວ່າເຈົ້າເປັນເຮືອນຢູ່ນີ້ຕໍ່ໄປເນາະ ຂ້າງໆໝູ່ນີ້ເຮົາໄຖປູກກໍຍັງໄດ້ເດ້ເນາະ. ໂດຍ. ເພາະວ່າມັນກໍກວ້າງເຕີບຢູ່ເດ້ ດິນເຮົານະ ກວ້າງຢູ່ ຄັນປູກມັນ. ບໍ່ປູກມັນ. ບໍ່ປູກມັນ. ໃຫ້ປູກຫຍັງ? ຮະ? ວັດທະນາໄປ ຫຼືວ່າປູກຜັກປູກນັ້ນໄປແນວອື່ນເນາະ. ປູກແນວຢູ່ແນວກິນໄປຫັ້ນແຫຼະເນາະ. ໂດຍ. ເຂົາວ່າໄດ້ຕໍ່ລົງໄປພຸ້ນນະ. ໂອ້ ລົງຢາງດີກວ່າວ່າ. ຮະ? ເອົາ ຄັນວ່າຍາວຕໍ່ນະ. ໂດຍ. ມີຄົນປູກຢາງບໍ່ແຖວບ້ານເຈົ້າ? ໂອ້ ມີ. ມັນກໍໂອເຄບໍ່? ໂດຍ. ມັນກໍຕອບໂຈດຢູ່ບໍ່? ໂດຍ. ໂລເທົ່າໃດເພິ່ນຂາຍຢາງແຖວ? ໂລ 20. ໂລລະ 20,000. ໂດຍ. ອໍ ສອບລະລ້ານ. ສອບລະລ້ານພຸ້ນ. ໂດຍ. ໂອ້ ຫຼືວ່າຜູ້ໃດມີທີ່ນີ້ໄດ້ເນາະ. ໂດຍ ໃຜມີທີ່ໄດ້. ມັນຢູ່ກັບດິນແບບໃດວະ ຢາງ? ດິນແບບນີ້ນີ້ ເຂົາວ່າປູກຢາງໄດ້. ດິນຊາຍເຮົານີ້ເດ້? ໂດຍ ດິນແບບນີ້ແຫຼະ. ດິນທຳມະດາເຮົາກໍປູກໄດ້ແມ່ນບໍ່? ໂດຍ ປູກໄດ້. ຖ້າປູກຢາງນີ້ຖືວ່າໄດ້ເນາະ. ໂດຍ. ເພາະຕົ້ນຢາງນີ້ມັນບໍ່ຄ່ອຍເລືອກສະຖານທີ່ປານໃດເນາະ. ໂດຍ. ມັນກໍແບບຊີ້ເດ້ນີ້ເນາະ ຕົ້ນໄມ້ຕົ້ນຕອກໃນອື່ນມັນກໍຍັງຢູ່ໄດ້. ນ້ຳຢາງມັນອອກດີ. ຮະ? 6 ຄູນ 3. 6 ຄູນ 3. ໂດຍ. ເອົາ ຄືວ່າ 6 ຄູນ 3? ກວ້າງ 6 ຫວ່າງມັນນະ. ຄຳວ່າຫຼາຍເກີນໄປມັນກໍບໍ່ ມັນຖີ່ເດ້ ຍະປູກຫ່າງກັນນະ 3 ແມັດ. ອໍ. ທີ່ນ້ຳຢາງມັນຊິໝອກຫຼາຍ. ຖາມເຂົາເຈົ້າມາ. ເຂົາມີສວນຢາງຫຼາຍ ຖາມເຂົາເຈົ້າວ່າປູກທີ່ບໍ່ໄດ້ນ້ຳຢາງວ່າ. ມັນບໍ່ມີ ມັນເປັນແຕ່ຕົ້ນຊີ້ເນາະ. ມັນເປັນແຕ່ຕົ້ນເນາະ. ໂດຍ. 6 ຄູນ 3 ແມ່ນດິນກວ້າງ ມັນຊິໄດ້ຢູ່ປະມານ 400 500 ຕົ້ນ. ຄຳເບິດນີ້ໄດ້ 500-600 ເພິ່ນວ່າ. ປະມານນັ້ນເນາະ. ໂທ້ ພີ່ນ້ອງເອີຍ ຫ້ອງນ້ຳເພິ່ນກໍຂຸດແລ້ວແຫຼະ ມີແຕ່ລໍທໍ່ແລ້ວເນາະ ຄຳລະ. ໂດຍ. ລໍທໍ່ມາ ຊ່ວງນີ້ຂຶ້ນກໍລໍຖ້າທໍ່ມາ. ຖ້າທໍ່ລົງ. ໃຫ້ດອກດິນມັນອ່ອນເນາະ ຍາມນີ້ກໍໄດ້. ໂດຍ. ມັນອ່ອນ ເຮົາເຮັດກໍງ່າຍຢູ່ພີ່ນ້ອງເອີຍ. ຮ້ອນແລ້ວຕອນແລງເນາະ. ໂດຍ. ຝົນບໍ່ໄດ້ຕົກກໍຮ້ອນແລ້ວພີ່ນ້ອງເອີຍ. ຖ້າມັນລົມມັນຫຍັງກໍຈັ່ງຄັກ ອັນກໍຄືວ່າ ອັນຜ້າກະຕາດນັ້ນກໍໄດ້. ພາກັນມາຢູ່ນີ້ແຫຼະພີ່ນ້ອງ ຍັງບໍ່ໄດ້ນັ້ນແຫຼະ ຄຳຫຼາຍ. ຍັງໄດ໋. ຍັງມ້ຽນ ຍັງບໍ່ໄດ້ມ້ຽນໄດ້ນະ ຍັງບໍ່ໄດ້ມ້ຽນໄດ້ນະ. ຍັງເກັບເອົາໄວ້ເລີຍວ່າໄດ້ເດີ. ໂດຍ. ຖ້ວຍບ່ວງເປັນນ້ຳປູນ້ຳປາພີ່ນ້ອງ ເອົາໄປພຸ້ນເນາະ. ໂດຍ. ທາງເຮົາກໍພາກັນເຮັດຢູ່ເຮັດກິນຢູ່ຫັ້ນ ມັນມີຮົ່ມໄດ້ຫັ້ນເດ້. ໂດຍ. ຮົ່ມກົກ. ເຈົ້າເອົາຫຍັງກໍວ່າ ເອົາຜ້າໄປ ດຽວເຮົາຊິດຶງອັນນັ້ນອອກໄດ້ບໍ່? ມັນບໍ່ເປັນຫຍັງບໍ່? ໄດ້ຂຶ້ນພຸ້ນ. ໄດ້ຂຶ້ນບໍ່? ດຶງບໍ່ລົງບໍ່? ບໍ່ລົງ ແບບມັນຄາເຄືອອັນນັ້ນເດ້ ມັນຢູ່ຄ້ຳງາມເລີຍ ບໍ່ລົງເລີຍ. ບໍ່ແມ່ນດຶງແລ້ວເມື່ອຍເລີຍ. ເມື່ອຍແລ້ວ. ແຕ່ຊິດເອົາໄດ້ຊະ. ຮະ? ຊິດໄດ້ຢູ່ ຊິດ ຊິດໃຫ້ມັນສູງບໍ່ ມັນຈັ່ງບໍ່ເກາະຕຳເຮົາໄດ້. ໂດຍ ໄດ້ຢູ່. ໄດ້ບໍ່? ໄດ້ຢູ່ ແຕ່ວ່າໃຫ້ດຶງບໍ່ ດຶງບໍ່ລົງ ມັນຄາງາມປຸກ ມັນຄາຢູ່ນະ. ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ດຽວໃຫ້ຄຳຫຼ້າໄປມ້ຽນ ຄືມ້ຽນກອງຢູ່ຫັ້ນກ່ອນເນາະ ແລ້ວກໍຈະໄປຫຼິ້ນນຳແມ່ປ້າເພິ່ນກ່ອນຄາວໜຶ່ງເນາະ. ໂດຍ. ເອົາ ຕິດຕາມໃນຕອນຕໍ່ໄປພີ່ນ້ອງເອີຍ.